ເອົາແມັດມາແທກເບິ່ງພີ່ນ້ອງວ່າມັນໜາເທົ່າໃດ. ມາທາຍເບິ່ງ ໃຜຊິໄດ້ເທົ່າໃດ? ຂ້ອຍວ່າ 15 ຂ້ອຍວ່າ 15 ເອົາ 15 ຄືບ່າວໄລ ແມ່ນອີ່ຫຼີ. 15 ອັນນີ້ 18 ມັນ 15 ອັນດຽວນີ້ແຫຼະ. ໜ້າເສົາເດ້ ເບິ່ງດູຕີນເສົາ. ແຕ່ເສົາມັນກໍຍັງ 15 15 15 ເດ້. ໂອ້ 15 16 ໂອ້ 15 ມັນກໍບໍ່ໄດ້ແລ້ວ. 16 16. ເນາະພີ່ນ້ອງ ເປີດພາບມາມື້ນີ້ຢູ່ທີ່ບ້ານນ້ອງນ້ຳເຊ ວ່າຊັ້ນຊະພີ່ນ້ອງເອີຍເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ໂອ້ໂຕ ພີ່ນ້ອງເອີຍ ມື້ນີ້ອາກາດເຢັນເປັນພິເສດເລີຍ. ໂອ້ ຄຶ້ມແບບຄືຍາມໜາວແຕ່ເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າດີແລ້ວພີ່ນ້ອງເອີຍເນາະ ອາກາດກໍໄດ້. ໂຕ ນີ້ແຫຼະພີ່ນ້ອງເອີຍ ກໍເຂົ້າມາຫາທາງນ້ອງນ້ຳເຊເພິ່ນ ຕີນເສົາເພິ່ນມາຮອດບ້ານແລ້ວບໍ່ ເພິ່ນເຮັດເປັນທີ່ຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ໄປພີ່ນ້ອງເອີຍ ເຂົ້າໄປຫາເບິ່ງກັນເລີຍວ່າເພິ່ນເອົາມາແລ້ວບໍ່. ໂອ້ ໂຕ ບາດພີ່ນ້ອງເອີຍ ຕັ້ງສະຫງູສະຫງັກຢູ່ບາດນີ້ເນາະ. ໂອ້ ລຸສະລຸສະຫຼະຢູ່. ໂຕ ສະບາຍດີເດີ ທາງບ່າວໄລ ແລ້ວກໍອາຈານ ທາງບ່າວຈອນພ້ອມ. ບາງອັນມີເຫຼັກ ບາງອັນຄືບໍ່ມີເຫຼັກ. ໃຊ່ນີ້ເນາະ. ບໍ່ ບໍ່ ໂຕເກົ່າອັນນັ້ນເພິ່ນ. ອໍ ໂຕເກົ່າ ນີ້ໆ ຜະລິດຕອນແລກ ໆ. ແມ່ນໆ ໂຕໃດອ່ຽມໆ ແລ້ວແມ່ນລະ ໂຕໃໝ່ໆ ນີ້ແມ່ນລະ. ໃໝ່ ມາຄົບແລ້ວບໍ່ນີ້? ແມ່ນ ສອງ ສີ່ ແປດ 10 12 12 ເສົາພີ່ນ້ອງ. ໂອ້ ມາຄົບເປັນທີ່ຮຽບຮ້ອຍເນາະ. ລໍແຕ່ທາງຊ່າງເພິ່ນບາດນີ້. ລາວຊິມາ ຄັກຢູ່ບາດນີ້. ໄດ້ເລື່ອງບາດນີ້ ເອົ້າ ໄດ້ເລື່ອງ ໄດ້ເລື່ອງ ນີ້ເນາະ. ສູງເດ້ ເພື່ອເພິ່ນຂຸດໜ້າດິນນີ້ເນາະ ເພື່ອເພິ່ນ ລົງກໍຊິ ລົງຕັ້ງ ຊິເຫຼືອເທົ່າໃດ? ກໍຊິສູງຢູ່ ກໍຊິເຫຼືອຢູ່ປະມານຈັກ ປະມານເຫຼືອຫ້າ ເຫຼືອ 50 ເຊັນ ເຫຼືອ 50 ຫຼືວ່າ 45 ເຫຼືອ 40 ພຸ້ນແຫຼະ ແລ້ວກໍມາບວກກັບແມັດ 70 ກໍ ສີ່ 50 ບໍ່ໄດ້ 50 ແມັດປາຍ ວິດຫົວຢູ່ 12 ເສົາ ຄືວ່າແບບລາຍການຢູ່ກໍຊິງາມຢູ່ດອກ. 50 ເຊັນໄດ້ຢູ່ ຍັງເຫຼືອຢູ່ 50 ເຊັນ ເປັນຈັ່ງໃດເນາະ ແຕ່ລະ ແຂງແກ່ງຢູ່ດອກພີ່ນ້ອງເນາະ. ແມ່ນ ທາງບ່າວຈັນບໍ່ມານີ້ນະ? ດຽວຖາມນ້ອງນ້ຳກ່ອນ. ສະບາຍດີເດີນ້ອງນ້ຳເດີ ສະບາຍດີ. ບ່າວຈັນບໍ່ຄົນມານີ້? ໂດຍ ກັບບ່າວບຸນເນາະ ມາກ່ອນເນາະ. ອັນນີ້ມັນໜາ ມັນໜາຢູ່ຕົວນີ້. ໃສ ເບິ່ງໜ້ານ້ອຍໜ້າໃຫຍ່ເນາະ. ແມ່ນ ໜ້ານ້ອຍໜ້າໃຫຍ່ເນາະ. ເອີ ສົງໄສແບບຄົນລະຄອບຄົວບໍ່ຈັກ. ມີອັນດຽວນີ້ແຫຼະນີ້. ຮະ ມີອັນດຽວບໍ່? ຜິດຫູຜິດຕາໝູ່ນີ້. ເບິ່ງເສົາດູ ເທົ່າໃດຊະ ໜາເທົ່າໃດຊະ? ເສົານີ້ໜາ 15 ບໍ່? ອໍ ກໍອາດຊິພໍດີເນາະ. ນີ້ຊິເປັນຕົວເກົ່າເບິ່ງ ຕົວເກົ່າຕົວນີ້. ອັນນີ້ 15 ນີ້ຮອດ 12 ນີ້ 12 ນີ້ ປະມານ 13 10 ບາງນີ້ 18 ຕີນເສົາ ເສົານີ້ພົ້ນ. 15 ອັນນີ້ໜ້າຍັງໜ້າ 15 ບໍ່ນີ້? ເບິ່ງ ຊິລອງແທກເບິ່ງ 15 15 ຈັກໜ້ອຍຊິບໍ່ໄດ້ອີກວ່າ. ສົ່ງເລີຍບໍ່ນ້ອງນ້ຳນີ້? ໂດຍ ລົດບໍລິສັດເພິ່ນເອງ. ຄັນລົດບໍ່ຈັນເອົາມາລອບດຽວບໍ່ເບິດ ບໍ່ເບິດ ບໍ່ໄດ້ແລ້ວ ມັນໜັກ 12 ຕົ້ນ ມັນຫະກັບອັນທ້າຍບາລົດ. ມາແທກເບິ່ງ ເອົາ ລອງວັດເບິ່ງ ຕີນມັນ ຕີນເສົາເບິ່ງ. ມັນມີຕົວໜຶ່ງທີ່ວ່າມັນນ້ອຍເນາະ ຕົວນີ້ໄດ້ເທົ່າໃດບຸ? ນີ້ ພົ້ນເລີຍນີ້ ເຫັນບໍ່? ອໍ ພົ້ນ ໂອ້ ມັນບໍ່ໄດ້ແລ້ວຊະ ມັນຕົວນີ້ນີ້ຄືມັນຕ້ອງສົ່ງຄືນແລ້ວ. ພົ້ນ ແລະຕົວນີ້ນະ ຕົວນີ້ນີ້ ນີ້ເຫັນບໍ່? ຕົວນີ້ໄດ້ ຕົວນີ້ໄດ້ ພໍດີຕົວນີ້ ມີຕົວດຽວນີ້ບໍ່ ທີ່ວ່ານ້ອຍ? ແມ່ນໆ ໜ້າຊິເປັນຕົວດຽວນີ້ແຫຼະ. ແທກມັນເບິດທຸກອັນ. ໂອ້ ນ້ອງນ້ຳ ພໍ່ເຈົ້າບໍ່ໄດ້ເບິ່ງບໍ່ນີ້ນະ? ພໍ່ຂ້ອຍໄປຄາວຽກ ມີແຕ່ວ່າບ່າວຈັນກັບບ່າວເພິ່ງ. ຕົວນີ້ມັນບໍ່ໄດ້ ຕົວນີ້ນະມັນນ້ອຍໂພດ. ຄືເພິ່ນເອົາຕີນເສົາມາແລ້ວບໍ່? ອັນທາງບ່າວຈັນເພິ່ນຈັ່ງມານະ? ມາພ້ອມກັນ ມາພ້ອມກັນເລີຍ. ຕົວອື່ນໄດ້ເບິດ ຕົວອື່ນໄດ້ເບິດ ມີຕົວດຽວທີ່ວ່າມັນນ້ອຍເນາະ. ອັນນີ້ມັນນ້ອຍໂພດ ມັນຕ້ອງເສົາໜ້າ 10 ຫຼືວ່າໜ້າ 12 ໃສ່ໄດ້ນີ້ນະ. 12 ເທົ່າໃດໄດ້ຕອນນັ້ນ? ອັນນີ້ມັນ ໄດ້ເບິດ ມີຕົວດຽວນີ້ແຫຼະ ນີ້ພົ້ນເລີຍ. ແມ່ນ ບ່າວຈັນວ່າແນວໃດຊະ? ເພິ່ນວ່າແນວໃດ? ເພິ່ນບໍ່ໄດ້ວ່າແນວໃດບໍ່? ໂດຍ ບໍ່ໄດ້ເບິ່ງຕີນເສົາ. ບໍ່ໄດ້ເບິ່ງ? ໂດຍ ຖ່າຍຊື່ໆ. ອ້າວ ບໍ່ໄດ້ເບິ່ງ. ເຮັດແນວໃດຊະບາດນີ້ເນາະ? ຮ້ານເພິ່ນຢູ່ໝ່ອງໃດບາດນີ້? ເອີ ຂ້ອຍຮູ້ຢູ່ຮ້ານ ມັນດົງນີ້ ກະບ້ານສະແຫຼວ. ໝ່ອງບ້ານສະແຫຼວ. ເພິ່ນບໍ່ມີອີກບໍ່ນີ້? ເບິດຕອນນີ້ບໍ່? ມີແຕ່ໄປຫາເພິ່ນນັ້ນແຫຼະ. ມີແຕ່ໄປຫາເຈົ້າຂອງຮ້ານເພິ່ນໄປ ມີຕົວນີ້ມັນນ້ອຍໂພດ ຖ່າຍຮູບໄປໃຫ້ເພິ່ນເບິ່ງ. ໄປຖາມເບິ່ງເພິ່ນເບິ່ງ ມາປ່ຽນ ເຈົ້າມີແມັດບໍ່? ຄັນມີແມັດມາແທກເບິ່ງກັນ. ມີແມັດຢູ່ລົດຕົວ. ເອົາແມັດມາແທກເບິ່ງ ມັນໜາຫຍັງນີ້ນະ? ປະມານໜ້າ ບໍ່ເກີນໜ້າ 10 14 ໄປ. 10 ໜ້າ 15 14 15 ອັນນີ້ມັນ 14 ນີ້ນະ ປະມານ 14 ໄປ. 18 ອັນນີ້ 18 ອັນນີ້ບໍ່ 14 ກັບ 15 ນີ້ແຫຼະ. ແມ່ນ ປະມານນັ້ນແຫຼະ ຕົວນີ້ມັນກໍ 14 ຢູ່ແລ້ວ. ໂດຍ ເດ້ ຕົວນີ້ 14 14 15 ເພາະວ່າຕິ ກົບໄປໄດ້ເດ້ເນາະ. ຕະກີ້ 15 ໄປລອງເບິ່ງ ມັນຊິຂີ້ລ້າຍນະ ມັນຊິລື່ນໆກັນນະ. ເບິ່ງກ່ອນ ເອົາແມັດມາແທກເບິ່ງ ເຮົາຊິໄດ້ບອກເພິ່ນຖືກ. ແມ່ນ ຄັນຍົກເສົາຂຶ້ນຕັ້ງ ມັນພັດໂຕນ້ອຍໂຕໃຫຍ່ເນາະ ມັນ ໂດຍ ຊິບໍ່ງາມ. ຂ້ອຍຢ້ານເຮືອນເຈົ້າເຊຄືເກົ່າ. ບໍ່ໄດ້ເຊແລ້ວ ຊິງຸຍຫຶ້ມແລ້ວບາດນີ້. ເສົານ້ອຍເສົາໃຫຍ່ເນາະ. ໂດຍ ມັນກໍບໍ່ງາມຫັ້ນແຫຼະ. ມັນກໍຊິ ອາດກໍຊິບໍ່ງຸຍປານໃດດອກ ແຕ່ວ່າມັນແບບຢ້ານມັນຫັກມັນບິນນະເດ້ ມັນຂີ່ກັນບໍ່ ເພາະວ່າເສົາຕົວນີ້ມັນຊິພົ້ນເດ້. ແມ່ນ ເສົາພົ້ນ ມັນຊິພົ້ນ ເສົາພົ້ນອອກ ພົ້ນຕີນເສົາ. ມັນພົ້ນຕີນເສົາ ໄມ້ເສົາ. ຖ້າວ່າມັກແບບບໍ່ມັກງາມປານໃດກໍ ໃຜວ່າຢາກໄດ້ກໍໄດ້. ຄັນມັກແບບພົ້ນກໍເອົາເລີຍ ເອົາເລີຍຫັ້ນນະ. ເອົາບໍ່? ຖ້າວ່າຈະມັກງາມກໍ ບໍ່ເອົາ ບໍ່ເອົາຄືກັນແຫຼະ. ບໍ່ເອົາຄືກັນແຫຼະເນາະ. ໂດຍ ຂະມັງຄືກັນແຫຼະຂ້ອຍກໍ. ແຕ່ຖ້າວ່າໃຊ້ໄດ້ບໍ່? ໃຊ້ໄດ້ ໃຊ້ໄດ້ ແຕ່ວ່າ ໃຊ້ໄດ້. ຂ້ອຍບໍ່ຮູ້ເຮັດເຮືອນ ຖາມຂ້ອຍ ຂ້ອຍບໍ່ຮູ້. ບໍ່ໄດ້ຖາມ ຂ້ອຍເວົ້າໃຫ້ຟັງ. ສ່ຳຖາມແຫຼະ. ບໍ່ມັກຄວາມງາມ ແຕ່ວ່າເລື່ອງອັນນີ້ຫາໃຊ້ໄດ້ຢູ່ຫັ້ນນະ. ແຕ່ວ່າຢາກໃຫ້ມັນຄືໝູ່ນີ້ແຫຼະເນາະ. ແມ່ນໆ ເພາະວ່າມັນ ອັນນີ້ຈ່ອຍກວ່າໝູ່ອີ່ຫຼີຫັ້ນນະ. ສົງໄສເພິ່ນບໍ່ໄດ້ກິນເຂົ້າເນາະ ຕົວນີ້ເນາະ. ສົງໄສຊິເປັນນ້ອງນ້ຳ. ແມ່ນແຫຼະ. ປ່ຽນໄປເນາະ. ໂດຍ ບໍ່ໃຫ້ມັນຊ້ຳຄືຄົນຊະ. ປ່ຽນພີ່ນ້ອງເອີຍ. ເອີຍ ແທກເບິ່ງດູ ມັນເປັນໜ້າຫຍັງນີ້? ອາຈານເພິ່ນເອົາແມັດມາແທກເບິ່ງພີ່ນ້ອງ ວ່າມັນໜ້າເທົ່າໃດ. ມາທາຍເບິ່ງ ໃຜຊິໄດ້ເທົ່າໃດ? ຂ້ອຍວ່າ 15 ຂ້ອຍວ່າ 15 ເອົາ 15 ຄືບ່າວໄລ. ແມ່ນອີ່ຫຼີ 15 ອັນນີ້ 18 ມັນ 15 ອັນດຽວນີ້ແຫຼະ. ໜ້າເສົາເດ້ ເບິ່ງດູຕີນເສົາ. ແຕ່ເສົາມັນກໍຍັງ 15 15 15 ເດ້. ໂອ້ 15 16 ໂອ້ 15 ມັນກໍບໍ່ໄດ້ແລ້ວ. 16 16 ອໍ ແຮງໃຫຍ່ຂຶ້ນບາດນີ້. ລົ້ນຕີນເສົາອີກ. ລົ້ນເລີຍ. ປ່ຽນໃໝ່ແລ້ວຕົວນີ້ ອັນດຽວນີ້. ເອີ ມີແຕ່ປ່ຽນໃໝ່ ເຈົ້າຂອງຮ້ານເພິ່ນປ່ຽນໃຫ້ໃໝ່. ແມ່ນ ໄປຫາເພິ່ນໃຫ້ເພິ່ນປ່ຽນໃຫ້ຕົວນີ້. ເຮົາລົງໄປເຮົາບອກເພິ່ນກໍໄດ້ ແວະບອກເພິ່ນ. ເອົາໜ້າ 18 ຕິ ຍາວ 60 ເຊັນ. ແມ່ນ ຖ່າຍຮູບໄປໃຫ້ເພິ່ນເບິ່ງອັນໜຶ່ງ. ອັນດຽວ ໄມ້ເລີ່ມງໍລະຫິ້ງລະງັ້ງ. ມັນແດດ ມັນຫຍັງ ມັນເລີ່ມແຫ້ງ ເລີ່ມ ກອບ ເລີ່ມ ກອບ ແລ້ວໄມ້ເລີ່ມເດ້ງແລ້ວ. ເລີຍພ້າວ ພ້າວຕັ້ງເນາະ. ແມ່ນ ພ້າວຕັ້ງ ຕັ້ງໃສນີ້? ຢູ່ນີ້ເລີຍບໍ່? ຫຍັບໄປພຸ້ນອີກບໍ່? ຢູ່ພຸ້ນ. ອໍ ຢູ່ພຸ້ນເນາະພີ່ນ້ອງ ພຸ້ນ. ໝ່ອງປັບນີ້ບໍ່ເອົາບໍ່? ໝ່ອງປັບ ໝ່ອງປັບນີ້ແຫຼະ. ຂຶ້ນຢູ່ເທິງ. ໝ່ອງນີ້ເຮັດໜ້າບ້ານບໍ່? ໂດຍ ໝ່ອງນີ້ນະງາມເດ້. ຫັນໜ້າອອກພຸ້ນ ຫັນໜ້າອອກພຸ້ນ. ແມ່ນ. ກໍດຽວວ່າຊິຕັ້ງນີ້ ພໍດີກິນກົກກ້ວຍຢູ່ກະທາງຕະຫຼາດເລີຍ. ກ້ວຍນີ້ປູກບໍ່ນີ້ ຫຼືວ່າ ຕົ້ນກ້ວຍເຫັນບໍ່ນີ້ ຂຶ້ນມາແລ້ວ. ກ້ວຍນີ້ຄືລົດຕຳຖົມມັນແຕ່ວ່າ. ໂອ້ ແມ່ນ ແລ້ວມັນ ໂຜ່ຂຶ້ນມາ ເນາະ. ແຮງງາມກວ່າເກົ່າບາດນີ້. ໂອ້ຍ ໝາກແຮງຊິໃຫຍ່ສ່ຳບິກແຂງແລ້ວບາດນີ້ ໝາກ ກິນບໍ່ເບິດບາດນີ້ ໝາກດຽວກະ. ໄມ້ເພິ່ນກໍຄົບໄປແລ້ວເນາະ. ແນວໃດ ໃຫ້ນ້ອງນ້ຳແບກໄປປ່ຽນໄດ້ບໍ່? ແມ່ນ. ເອີ ບໍ່ແພ້ ເຈັບແອວ. ບໍ່ໄດ້ບໍ່? ໜັກ. ຍໍເບິ່ງດູ ຍໍຂຶ້ນບໍ່? ອຸ້ຍ ໃຜຊິແພ້ ຍໍຂຶ້ນ. ບໍ່ແພ້ບໍ່? ບໍ່ແພ້ ມັນໜັກ. ເຈົ້າຊິປ່ຽນຫຼືຊິປ່ຽນ? ງົງເລີຍ. ເຈົ້າຊິປ່ຽນຫຼື ເຈົ້າຊິປ່ຽນຫຼືຊິປ່ຽນ? ງົງເລີຍ. ຊິເອົາຫຼືຊິເອົາ? ເອົາ. ບໍ່ເອົາ ກໍມັງ ບໍ່ເອົາ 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 ເອົາ ເດ້ງໄມ້ ແມ່ນ ບໍ່ໄດ້ເຕັງ ຄັນເຮົາລຽງເອົາໄມ້ແນບໄວ້ ແລ້ວເຮົາເອົາເຊືອກຮັດໆໄວ້ນະ ມັນບໍ່ເປັນຫຍັງ ແມ່ນ ຄັນເຮົາປະຖິ້ມໄວ້ແນວນີ້ນະ ມັນເດ້ງໄມ້ນະ ກໍຄິດວ່າຊິໄດ້ຕັ້ງໄວ້ນີ້ແຫຼະເນາະ ກະເພາະວ່າແລ້ວເບິດແລ້ວ ລໍແຕ່ຕີນເສົາ ແມ່ນ ມີແຕ່ວ່າໄປປ່ຽນຕົວນີ້ນະ ຕົວນີ້ມັນບໍ່ໄດ້ ຕົວນີ້ໜ້າ 15 ເສົາອັນໜ້າ 16 ກໍມີ ແມ່ນໆ ໜ້າ 16 ກໍມີເດ້ ໂດຍ ຜູ້ທີ່ວ່າແຂນແຕກເຂົາບໍ່ເສຍ ແມ່ນ ກຳລັງວ່າຊິໄປຫາລາວ ໄປໄວ ພີ່ນ້ອງເນາະ ຂ້ອຍວ່າຊິໄປຫາລາວມື້ວານນີ້ ອາຈານເອີຍ ມາມື້ນີ້ບັດເສຍຊ້ຳເນາະ ຄົນທີ່ວ່າແຂນເປື່ອຍຫັ້ນແຫຼະ ພີ່ນ້ອງເອີຍ ບ່າວນ້ອຍຄິດວ່າຊິໄປຫາເພິ່ນ ບໍ່ແມ່ນບໍ່ ພໍ່ຕູ້ທີ່ເຈົ້າໄປມື້ນັ້ນ ບໍ່ ຄົນລະຄົນເດ້ ບ່າວໄລເອີຍ ຄົນລະຄົນບໍ່ ຕ່າງ ທັງພໍ່ທັງແມ່ເພິ່ນໄປອັນນັ້ນກິນທານເນາະ ໂດຍ ໂດຍ ໆ ເປັນຍາດກັນບໍ່? ຍາດຄືກັນ ເອົ້າ ແມ່ນບໍ່? ທາງໃດ ທາງພໍ່ຫຼືທາງແມ່? ທາງພໍ່ ໂອ້ ເປັນຍາດທາງພໍ່ ໂດຍ ອໍໆ ວ່າແລ້ວເນາະ ພີ່ນ້ອງ ຄົນເຮົາ ແມ່ນ ເກີດແກ່ເຈັບຕາຍເປັນເລື່ອງທຳມະຊາດ ພວກທາງບ່າວບຸນບ້ານປ່າມາແລ້ວ ພໍດີແລ້ວ ຖາມເບິ່ງ ຊິເອົາເລີຍບໍ່? ຊິເອົາເລີຍບໍ່? ຊິເອົາເລີຍບໍ່ນ້ອງນ້ຳ? ບໍ່ເອົາ ຕ້ອງປ່ຽນ ຕ້ອງປ່ຽນແລ້ວ ຕ້ອງປ່ຽນພີ່ນ້ອງ ຄືທາງນ້ອງນ້ຳຢາກໄດ້ໃໝ່ເນາະ ຢາກປ່ຽນໃໝ່ ໂຢ ຂ້ອຍຄືກັນນະ ແມ່ນ ຂ້ອຍບໍ່ງາມເດ້ ບໍ່ງາມ ຢາກໃຫ້ມັນສະໝ່ຳສະເໝີກັນເນາະ ກໍຕ້ອງປ່ຽນ ຢາກໃຫ້ມັນຄືກັນ ໄດ້ ໄດ້ແຕ່ຄວາມສູງຊື່ໆເນາະ ໂດຍ ໜ້າບ່ອນບໍ່ໄດ້ ຢູ່ບໍ່ຮອດອາທິດໜຶ່ງ ເຊຄືນ ກະຢ້ານເຊຄືເຮືອນຫຼັງເກົ່າບໍ່? ໂດຍ ເຊນະບໍ່ເຊດອກ ແຕ່ວ່າເສົາໂຕນີ້ມັນຊິພົ້ນຈາກຕີນເສົາ ມັນຊິບໍ່ງາມ ບໍ່ງາມ ງາມ ຈັ່ງໃດຊິເອົາໄວ້ທາງກາງເອົາບໍ່? ບໍ່ຮູ້ ເອົາໄວ້ໃສກໍບໍ່ງາມນະ ມີແຕ່ໄປປ່ຽນນະ ບໍ່ ມີແຕ່ໄປບອກມັນ ເຂົາເຈົ້າປ່ຽນ ເຮັດປ່ຽນໃຫ້ໃໝ່ ໂດຍ ປະມານມື້ໜຶ່ງເທອັນໜຶ່ງກໍໜ້າຊິແລ້ວໄວຢູ່ດອກ ມັນ ໂດຍ ມີອັນດຽວໜຶ່ງເນາະ ມີອັນດຽວນະ ບໍ່ໄດ້ຫຼາຍອັນຫັ້ນນະ. ເຈົ້າບໍ່ໄດ້ໄປບໍ່ຊະ? ໄດ້ໄປ ເຝົ້າເຮືອນ ເຝົ້າເຮືອນເນາະ ໂດຍ ມີແຕ່ພໍ່ກັບແມ່ໄປ ໂດຍ ຊ່ອຍວຽກເພິ່ນພີ່ນ້ອງເອີຍເນາະ. ຄືເພິ່ນສົ່ງສະການແລ້ວບໍ່ ຫຼືວ່າຍັງ? ສົ່ງແລ້ວ ສົ່ງແລ້ວແລ້ວ ມື້ເສົານີ້ ສົ່ງເລີຍບໍ່? ໂດຍ ເພິ່ນເສຍມື້ຄືນນີ້ຫຼືວ່າມື້ໃດ? ມື້ວານ ສົ່ງມື້ໃດ? ມື້ວານນີ້ ມື້ເສົານີ້ ສົ່ງມື້ເຊົ້າເລີຍບໍ່? ເສຍມື້ວານນີ້ ສົ່ງມື້ເຊົ້າ ນີ້ ມື້ນີ້ເລີຍບໍ່? ໂດຍ ໂອ້ ຝັງເອົາບໍ່? ເອົາ ຝັງນະ ຝັງເອົາ ເອົາແບບບໍ່ໄດ້ເຜົາບໍ່ໄດ້ຫຍັງບໍ່? ບໍ່ ໂອ້ ເພິ່ນເຂົ້າອັນນັ້ນນະນີ້ ຄຣິດນະນີ້ເນາະ ແມ່ນບໍ່? ຫຼືວ່າບໍ່ແມ່ນ ເພິ່ນເຂົ້າສາສະໜາຄຣິດບໍ່? ບໍ່ແມ່ນຕິ ເປັນສາສະໜາຜີ ສາສະໜາຜີກໍຝັງແລ້ວວະ ຄົນລາວເທິງມີແຕ່ເຂົາຝັງ ໂອ້ ເຮົາກໍຊິຮູ້ເດ້ເນາະ. ເປັນຈັ່ງໃດເນາະ ຄືມື້ອື່ນເນາະ ທາງອ້າຍແຫຼ້ລາວຊິມາເດີ ນ້ອງນ້ຳເດີ ໂດຍ ມື້ອື່ນລາວວ່າລາວຊິມາປັບນີ້ແຫຼະ ບ່ອນປຸກເຮືອນເຈົ້ານີ້ແຫຼະ. ມື້ນີ້ມາບໍ່ທັນ ຄ່ຳກ່ອນ ແມ່ນ ລາວມາບໍ່ທັນແລ້ວ ລາວຍັງເຮັດ ຂ້ອຍວ່າຢູ່ ຄິວຫຍັງກຸ້ມໆ ເພິ່ນເອົາຂວດຢາໄປແຊ່ຫັ້ນນີ້ເນາະ ກະຕຸກນ້ຳ ກະແນວມັນບໍ່ໄໝ້ອີ່ຫຼີ ລາວກະມີແຕ່ຂຸດໆ ແລ້ວກະເອົາຂວານສັບໂລດນີ້ ເອົາເກືອໃສ່ ເຮົາກະເປື່ອຍແລ້ວນະ ເອົາເກືອ ສອບໜຶ່ງບໍ່? ສອບໜຶ່ງ ສອບໜຶ່ງ ບໍ່ແມ່ນນ້ອຍໆເດ້ ແບບວ່າ ສອບໜຶ່ງເດ້ ສອບໜຶ່ງ ສອບໜຶ່ງຍັງບໍ່ຍັງໃສ່ຍັງສອບ ຈູດເຕົາມັນກໍ ບໍ່ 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 ມັນໄມ້ມັນຍັງດິບ ມັນບໍ່ໄດ້ໄມ້ ບໍ່ໄດ້ແມ່ນໄມ້ເປະ ເອີຍ ບໍ່ໄດ້ແມ່ນໄມ້ຕາຍ ບໍ່ແມ່ນໄມ້ດອກ ເປັນໄມ້ເປັນ ເຜົາແນວໃດກໍເພື່ອຊິໄໝ້ ເຜົາ ເຜົາໄມ້ງິ້ວຕິ ຄັນໄມ້ດອກແບບແປັບດຽວ ແມ່ນ ໂອ້ ອີກຢ່າງກໍເປັນໄມ້ງິ້ວນີ້ ເປັນໄມ້ທີ່ມັນ ໜ້າ ມັນໜ້າເຮືອນນີ້ແຫຼະເນາະ ຄັນໄດ້ບໍ່ແມ່ນໜ້າເຮືອນກໍຍັງວ່າໄຄ ມັນກໍຊິບໍ່ຄັກປານໃດ ຄ່ອຍຕັດໄປເທື່ອລະໜ້ອຍກໍໄດ້ແຫຼະ. ບໍ່ມີຈົກ ບໍ່ມີຂວດບໍ່? ບໍ່ມີ ມີແຕ່ຜ້າ ແຕ່ຜ້າ ຜ້າງໍ ໂອເຄ ສະໃຫ້ທາງນ້ອງນ້ຳເພິ່ນ ຜ້າບໍ່ໄດ້ຊື້ ຄຸຍກັບບ່າວນ້ອຍກັບບ່າວຈອນເພິ່ນກ່ອນເນາະ ພີ່ນ້ອງເອີຍ. ເອົາໄມ້ແນວນັ້ນ. ເນາະພີ່ນ້ອງ ສະຫຼຸບແລ້ວເລື່ອງລາວກໍຄືມື້ນີ້ຫັ້ນແຫຼະພີ່ນ້ອງ ຕີນເສົາເພິ່ນມາຮອດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ແຕ່ວ່າມີເສົາໜຶ່ງເນາະພີ່ນ້ອງ ທີ່ວ່າແບບບໍ່ຕົງກັນວ່າຊັ້ນຊະ ໜ້າ 18 ກັບໜ້າ 15 ເສົານີ້ໜ້າ 16 ພີ່ນ້ອງເອີຍເນາະ ກະພິຈາລະນານຳກັນພີ່ນ້ອງເອີຍເນາະ ວ່າຊິປ່ຽນຫຼືບໍ່ປ່ຽນ ບ່າວນ້ອຍກໍບໍ່ຮູ້ຄືກັນເນາະ ທາງບ່າວຈັນເພິ່ນຊິປ່ຽນບໍ່ ຫຼືວ່າຈັ່ງໃດ ທາງນ້ອງນ້ຳຄອບຄົວເພິ່ນຊິວ່າຈັ່ງໃດເນາະ ກະຍັງມີອີກ EP ຕໍ່ໄປເນາະພີ່ນ້ອງ ຍັງຕັດ ຍັງບໍ່ຟັນທົງເນາະພີ່ນ້ອງ ວ່າຊິໄດ້ປ່ຽນຫຼືວ່າບໍ່ໄດ້ປ່ຽນ ມີແຕ່ຊິປຶກສາກັນເບິ່ງວ່າເປັນຈັ່ງໃດເນາະພີ່ນ້ອງ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.